ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວນ້ອຍລ້ອງຊານເດີ. ເຊິ່ງພວກເຮົາພາກັນຫ່າງຫາຍກັນໄປດົນໆ ທຸກຄົນເອີຍ. ກະຄືມື້ນີ້ກຸກກິກຈະພາທຸກຄົນມາລົມດຽວຫຼິ້ນເນາະທຸກຄົນເນາະ, ເພາະວ່າກຸກກິກຫັ້ນບໍ່ໄດ້ເຈີທຸກຄົນດົນລະເນາະ. ເອົາ ອ້າຍ ຢ່າຂຶ້ນສູງແມ່ ຕົກເກາະ. ກຸກກິກຫັ້ນນະ ກຸກກິກໄປໂຮງຮຽນລະ ກຸກກິກໄປຮຽນແຕ່ຈັນຮອດພະຫັດເນາະ ເພາະວ່າ ຮອດສຸກຫັ້ນແຫຼະ. ແຕ່ວ່າມື້ສ່ວນຫຼາຍຫັ້ນ ມື້ ຈັນຫາພະຫັດຫັ້ນ ກິກໄປຮຽນເພີ່ມອັງກິດທຸກຄົນ, ເພາະວ່າກິກໄປຮຽນເພີ່ມ ກິກໄປໂຮງຮຽນຫັ້ນ ໄປຕອນ8 ໂມງເຊົ້າ ກັບມາເຮືອນ ເວົ້າລວມໆເລີຍຊະ ໄປໂຮງຮຽນກະ8 ໂມງເຊົ້າ ລະກະກັບມາເຮືອນຕອນແລງກະ4 ໂມງແລງ ເຮັດວຽກເຮືອນແລ້ວ 5 ໂມງແລງ ກິກຂຶ້ນໄປຮຽນເພີ່ມອີກ ກັບລົງມາ ກິກກັບມາກະມືດພໍດີທຸກຄົນ ລະກະກິນເຂົ້າ ລະກະນອນເລີຍທຸກຄົນ ອ່ານໜັງສືລະກະນອນເລີຍ ລະກະບໍ່ໄດ້ມີເວລາມາອັດຄລິບໃຫ້ພີ່ໆ FC ເບິ່ງເລີຍ. ມື້ນີ້ຫັ້ນເປັນມື້ວັນສຸກ ມື້ນີ້ຫັ້ນນະ ລະກະເລີຍວ່າມາອັດຄລິບລົງ ເພາະວ່າຢ້ານພີ່ໆ FC ຄິດຮອດ. ເອົາ ກິກເອົາໂບອອກແລ້ວເນາະ ຢ້ານ FC ບໍ່ເຊື່ອ. ກິກຫັ້ນໄປໂຮງຮຽນມາມື້ກີ້ນີ້ ເຮັດວຽກເຮືອນແລ້ວກະຈັບກ້ອງມາຖ່າຍຄລິບ ເພາະວ່າຄິດຮອດ FC. ເອົາ ເບີດີ້ ອ້າຍຊິຕົກຫັ້ນນະ ໃຫ້ກິກເອົາໃຫ້. ດຽວ ເອົາ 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 ຕາຍ ຕາຍ ຕາຍ. ກະຄືທີ່ເວົ້າໄປຫັ້ນແຫຼະທຸກຄົນ ບໍ່ໄດ້ມີເວລາທຸກຄົນຊ່ວງນີ້ ເພາະວ່າກິກຕິດຮຽນຕອນນີ້ນະ ກິກໄປໂຮງຮຽນ ສ່ວນເລີກມາຕອນສວຍຫັ້ນກະ ເລີກມາຕອນສວຍຫັ້ນ ໂທລະສັບມັນກະຮ້ອນ ເພາະວ່າແບັດມັນກະໝົດ ເພາະວ່າໄປໂຮງຮຽນນະ ລະກະເລີຍບໍ່ໄດ້ມາຖ່າຍໃຫ້ທຸກຄົນເບິ່ງເນາະ. ຢ່າຟ້າວລືມກິກເດີທຸກຄົນເດີ. ກະຄືຕອນນີ້ກຸກກິກຈະພາທຸກຄົນມາເບິ່ງເດີ ຫຼັງຈາກທີ່ມີຂ່າວອອກມາວ່າ ຮ່ອງແຂງໄຊສົມບູນຊິມີພາຍຸເຂົ້າເນາະທຸກຄົນເນາະ ເພາະວ່າຢູ່ລ່ອງຊານກະຕິດນຳເຂົາອີກແລ້ວ. ຢູ່ລ່ອງຊານນະ ກະຄືລ່ອງຊານກະມີ ເພິ່ນກະເວົ້າວ່າຢູ່ລ່ອງຊານນີ້ຊິເກີດ ນ້ຳຖ້ວມ ຫຼືວ່າດິນເຈື່ອນຈັ່ງຊີ້ນະ ລະເຮັດໃຫ້ມັນເປັນພາຍຸ ຫຼືວ່າພາຍຸ ເຂົາຮ້ອງວ່າພາຍຸບົວລອຍຫວາ ພາຍຸອັນໃດບໍ່ຮູ້ແຫຼະ ພັດມາທາງແຂວງໄຊສົມບູນເຮົາ. ແຕ່ວ່າງວດນີ້ຫັ້ນບໍ່ຮອດທ່າໂທມ ມີເມືອງດຽວບໍ່ຮອດທ່າໂທມ. ງວດແລ້ວນີ້ນ້ຳກະກວບຖ້ວມ ງວດແລ້ວນີ້ນະ ເກືອບຖ້ວມລ່ອງຊານ ແຕ່ວ່າກະບໍ່ຖ້ວມເນາະ. ແຕ່ມາເບິ່ງງວດນີ້ວ່າຊິຖ້ວມຫຼືບໍ່ຖ້ວມ ເພາະວ່າມື້ນີ້ຫາກະວັນທີ 26 ເພິ່ນວ່າມັນຈະຕົກໄປຮອດມື້ວັນທີ 29 ແຕ່ວ່າມັນກະບໍ່ຄ່ອຍແຮງປານໃດມື້ນີ້ນະ. ມື້ນີ້ຫັ້ນຝົນຍັງບໍ່ທັນໄດ້ຕົກເທື່ອ ແຕ່ວ່າຕົກແຕ່ເຊົ້າຮອດຄ່ຳເທື່ອໜຶ່ງລະທຸກຄົນ. ຕົກແຕ່ເຊົ້າຮອດຄ່ຳເທື່ອໜຶ່ງລະ. ທຸກຄົນເດ ເປັນຈັ່ງໃດ ທາງພຸ້ນເພິ່ນກະຝົນຕົກຄືກັນເນາະ? ອີ່ແມ່ມາລະ ອີ່ແມ່ໄປຕະຫຼາດມາລະ. ສ່ວນຢູ່ລ່ອງຊານນີ້ ບາງເທື່ອກະຕົກ ບາງເທື່ອກະບໍ່ຕົກ ບາງເທື່ອກະຟ້າແດດ ບາງເທື່ອກະໜາວ ບາງມື້ກະມີໝອກພ້ອມຢູ່ບ້ານກຸກກິກນີ້ນະ. ຈັກມັນເປັນຈັ່ງໃດບໍ່ຮູ້ແຫຼະ. ເບິ່ງ ດຽວຊິໃຫ້ຖ້າເບິ່ງອາກາດຕອນນີ້ທຸກຄົນ. ນີ້ທຸກຄົນ ອັນນີ້ກະຄືບັນຍາກາດຕອນທີ່ຟ້າຫຼັງຝົນມື້ຄືນນີ້ ແມ່ນບໍ່ແມ່? ມື້ນີ້ຝົນກະຕົກລະຫວາ? ມື້ກີ້ນີ້ຝົນກະຕົກ ເອີຍ ລືມ. ໂອ້ ສະໝອງເສື່ອມແຮງລະຊ່ວງນີ້ທຸກຄົນເອີຍ. ມື້ກີ້ນີ້ຝົນກະຕົກ ແຕ່ວ່າບໍ່ໄດ້ຕົກເຖິງກັບຂັ້ນແຮງເນາະແມ່ເນາະ ຫວາ? ໂອ້ ຢູ່ແຖວບ້ານເຮົານີ້ບໍ່ຄ່ອຍແຮງປານໃດ ສະເພາະບ້ານກຸກກິກຊື່ໆຕິ. ຖ້າຕົກແຕ່ທາງເໜືອລົງ ທາງເໜືອພຸ້ນມານີ້ ໂອ້ ມີໂອກາດສ່ຽງນ້ຳຖ້ວມສູງ. ນີ້ ພຸ້ນນະທຸກຄົນ ເບິ່ງຂີ້ເຝື້ອແມ່ ປາດ ຄວາມງາມຂອງຂີ້ເຝື້ອ ເບິ່ງແມ່ ເບິ່ງແມ່ ປາດ ເປັນຊອກອັນບັກໃຫຍ່ໆ ເບິ່ງແມ່ນີ້ນະ. ບັກງາມໆໜຶ່ງ. ນີ້ກິກຈະພາທຸກຄົນມາເບິ່ງອັນນີ້ນີ້ ສວນຜັກອີ່ແມ່ເປັນຈັ່ງຊີ້ຕອນນີ້ນະທຸກຄົນ ເບິ່ງແມ່ ສວນຜັກແມ່ກຸກກິກຫັ້ນເປັນຈັ່ງຊີ້ຕອນນີ້ຫັ້ນນະ. ນີ້ກະຄືບັນຍາກາດທຸກຄົນ ເບິ່ງທາງອັນກ້ອນຂີ້ເມກເພິ່ນແມ່ ເບິ່ງແມ່ ໄດ້ຈັບໂຕລຽງກັນບັກງາມໜຶ່ງເນາະທຸກຄົນເນາະ. ນີ້ ໂອ້ຍ ຢູ່ໃນສວນກະມີເສື້ອເວີຍ ບາດນີ້ ຈະແມ່ນເສື້ອຢູ່ທຸກແຈ. ນີ້ ອັນນີ້ແມ່ນຜັກຜາທຸກຄົນ ຢາກເກັບໄປເດ້ເນາະ ແຕ່ວ່າບໍ່ກິນ ຊ່ວງນີ້ແຕະໆບາງໆ ອາຫານບໍ່ຄ່ອຍມັກ. ອັນນີ້ກະຄືຫອມລາບທຸກຄົນ ຫອມລາບທີ່ແມ່ກ້າມື້ນັ້ນຫັ້ນນະ ກ້າມື້ນັ້ນຫັ້ນເປັນປະມານນີ້ທຸກຄົນ ເທົ່ານີ້ຫຍ້າຂຶ້ນຈົນເຕັມ ຫອມລາບ. ລະອັນນີ້ຈະເປັນຫອມບົ່ວທຸກຄົນ ອັນນີ້ນະ ຫອມບົ່ວນະ ຫອມບົ່ວ ແລ້ວກະຜັກແພວໜ້ອຍໜຶ່ງ ແລ້ວກະຫອມບົ່ວກຳລັງປູກພ້ອມ. ໃສວະ? ອີ່ແມ່ປູກຫອມປ້ອມຢູ່ໃສວະ? ຄືວ່າບໍ່ເຫັນຫອມປ້ອມວະ? ບໍ່ເຫັນຫອມປ້ອມ. ອັນນີ້ແມ່ນສະຕໍເບີຣີ ສະຕໍເບີຣີກຳລັງຂຶ້ນທຸກຄົນນີ້. ບາງອ້າຍກໍຂຶ້ນ ບາງອ້າຍກໍບໍ່ຂຶ້ນທຸກຄົນ. ສະຕໍເບີຣີ ນີ້ ອັນນີ້ຈະເປັນຄັງຜັກຮາກ ບໍ່ຮູ້ວ່າຄົນໄທເພິ່ນຮ້ອງວ່າຈັ່ງໃດເດ. ຜັກໃບມັນເປັນປະມານນີ້ ໃບມັນຊິໃຫຍ່ໆແນວນີ້ ລະມັນຊິມີຍອດແນວນີ້. ເພິ່ນຈະມັກເອົາໄປເຮັດຊຸບກິນ ຜັກອັນນີ້ນະ ເຮັດຊຸບ ຫຼືວ່າກັບປົ່ນປະມານນີ້ແຫຼະ. ແຕ່ວ່າກຸກກິ້ງຫັ້ນບໍ່ກິນ ມັນເໝັນແຮງໂພດອັນນີ້ນະ ມັນເໝັນແຮງແທ້ກໍທຸກຄົນ ມັນເໝັນ ມັນຂິວ ມັນແນວໃດບໍ່ຮູ້ແຫຼະ. ແຕ່ວ່າໄປຊຸບນີ້ກະກິນຢູ່ ໄປຊຸບນີ້ມັນຊິບໍ່ມີກິ່ນແຮງປານໃດ. ນີ້ເປັນຍອດປະມານນີ້ ລະຜັກອັນນີ້ກິນ ຜັກອັນນີ້ນະ ນີ້ ອັນນີ້ເພິ່ນຮ້ອງວ່າຜັກເນົ່າ ຫຼືວ່າຜັກຂະແມ່ນບໍ່? ເດ ກະມີຄືກັນຢູ່ເຮືອນກຸກກິ້ງຫັ້ນ. ໂຕຢູ່ໜ້າບ້ານຫັ້ນເອົາອອກແລ້ວ ໂຕຢູ່ໜ້າບ້ານຫັ້ນມັນຄຸມໃຫຍ່ ມັນຄຸມບ້ານຄຸມເມືອງ. ອັນນີ້ ເອົາແລ້ວ ເອົາແລ້ວ ມົດແດງສາຍ. ອັນນີ້ແມ່ນຜັກອັນໃດກໍບໍ່ຮູ້ແຫຼະ ຜັກກະຖິ້ນ. ອັນນີ້ແມ່ນຕົ້ນໝາກມັງກອນ 100 ປີ ຍັງບໍ່ເປັນໝາກໃຫ້ກິນປານນີ້ ໝາກມັງກອນອັນນີ້ນະ ຕັ້ງແຕ່ດົນ ດົນ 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 ທຸກຄົນ ຍັງບໍ່ໄດ້ກິນຈັກໜ່ວຍ ໜ່ວຍ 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 ໜ່ວຍດຽວ ແມ້ແຕ່ໜ່ວຍດຽວຍັງບໍ່ເຄີຍກິນປານນີ້. ປາດ ຍອດນີ້ບັກງາມໆ ເອົາໄປເຮັດໃສ່ແກງໜໍ່ ມັກໆ. ປາດ ເບິ່ງອັນນີ້ນະ ອັນນີ້ໝາກເຜັດ ທຸກຄົນຈື່ບໍ່ ຄລິບປີກາຍ ຫຼືວ່າປີກ່ອນນີ້ນະ ກຸກກິກເຮັດຄລິບປູກເບ້ຍ ກຸກກິກປູກເບ້ຍໄມ້ຢູ່ແຖວນີ້ນີ້ນະ ຈື່ບໍ່ທຸກຄົນ? ຂຶ້ນເສີຍໄດ໋ນີ້ນະ. ນີ້ມີກົກດຽວນີ້. ເອົາ ອັນນີ້ມັນຄືເປັນສີແນວນີ້ວະ? ເປັນທຸກໜ່ວຍເລີຍ. ນີ້ ເປັນແນວນີ້ທຸກໜ່ວຍເລີຍເວີຍ. ມັນເປັນຫຍັງວະ? ມັນເກີດມາແລ້ວມັນເປັນເລີຍ. ເປັນທຸກອັນເລີຍ. ມັນເປັນອັນໃດວະ? ມັນເປັນໝາກເຜັດອັນນັ້ນວະ? ໝາກເຜັດອັນນັ້ນມາປູກວະ? ນີ້ ອັນນີ້ກໍແມ່ນຕົ້ນມັນອີກ ອັນນີ້ນະ ເປັນປະມານນີ້. ໂອ້ຍ ໄດ້ສອງຕົ້ນ. ມາເບິ່ງອັນນີ້ເດີ ດຽວຊິພາມາເບິ່ງອັນນີ້ ມາຊອກໝາກສີດາກິນ ເນື່ອງຈາກວ່າບໍ່ໄດ້ກິນດົນແລ້ວ. ເອົາ ມັນເບິດລະຕົວນີ້ ສີດາເບິດລະ ເຮົາຈຶ່ງມາຊອກກິນ. ຕອນນັ້ນຫັ້ນ ຊ່ວງໜຶ່ງຫັ້ນນະ ໝາກສີດາຕົກຈົນວ່າເຕັມພື້ນອັນນີ້ເດ້ທຸກຄົນ. ຕົກຫຼາຍແທ້ຫຼາຍວ່າ ເນື່ອງຈາກມັນເນົ່າ ເຮົາກິນມັນບໍ່ທັນ ແລ້ວກະມັນກະບໍ່ໄດ້ແມ່ນສຸກ ແຕ່ວ່າມັນກະຫຼົ່ນຖິ້ມຊີ້ນະ. ອັນນີ້ກໍຄືໂຮງງານດິນບລັອກກຸກກິກເນາະທຸກຄົນເນາະ. ຕອນນີ້ມີບລັອກສະຕັອກໄວ້ຫຼາຍຢູ່ເນາະທຸກຄົນເນາະ ມີບລັອກນ້ອຍແລ້ວກະບລັອກໃຫຍ່. ບລັອກນ້ອຍນີ້ເອົາໄປທະຍອຍໄປສົ່ງເຂົາຫຼາຍເຕີບແລ້ວ ກັບບລັອກໃຫຍ່ນີ້ນະ. ຊ່ວງນີ້ຖືວ່າອາດໄດ້ຂາຍບລັອກໜ້ອຍໜຶ່ງ ແຕ່ວ່າກໍບໍ່ໄດ້ຂາຍດີປານໃດ ເພາະວ່າມັນມີຫຼາຍໂຮງງານ ມັນມີຄູ່ແຂ່ງຫຼາຍ. ອັນນີ້ກໍຄືດິນບລັອກໃຫຍ່ ບລັອກໃຫຍ່ກັບບລັອກນ້ອຍລາຄາຊິບໍ່ຄືກັນເດ້. ບລັອກໃຫຍ່ນີ້ຊິສ່ຳກັບສອງກ້ອນຂອງບລັອກນ້ອຍ ເພາະວ່າເຮົາຕີອອກມາເຮົາກໍໄດ້ກ້ອນດຽວຂອງບລັອກໃຫຍ່ນະ. ແຕ່ວ່າບລັອກນ້ອຍຫັ້ນເຮົາຕີອອກມາເທື່ອໜຶ່ງຈະໄດ້ຢູ່ສອງກ້ອນ ມັນເລີຍປະລິມານມັນກ້ອນໜຶ່ງນີ້ຈະເທົ່າສອງກ້ອນກັບບລັອກນ້ອຍທຸກຄົນ. ກໍເລີຍລາຄາຈະປະມານສອງກ້ອນຂອງບລັອກນ້ອຍຕົງນີ້. ເບິ່ງ ເບິ່ງ ເບິ່ງວິວນະ ເບິ່ງວິວນະ ເບິ່ງວິວຟ້າຫຼັງຝົນບ້ານກຸກກິກນະ. ເຫັນໄໝ ດ້ານນີ້ນະງາມແທ້ງາມວ່າ ໄອ້ນີ້ນະ ເບິ່ງໄໝ ມັກໆແຫຼະ ຄືອັນປາສະຫຼາມອ້າປາກຢາກກິນເຂົ້ານີ້ ເບິ່ງໄໝ. ແມ່ນບໍ່? ປາສະຫຼາມມັນອ້າປາກຢາກກິນເຂົ້າ ຫຼືວ່າມັງກອນພົ່ນໄຟນີ້ແຫຼະ. ແມ່ນເປັນຫ້ວຍແນວນີ້ອີກ ເບິ່ງແມ. ເບິ່ງແມ ຄັກເລີຍ. ນີ້ ອາຈານໄປໃສ? ແມ່ກະກຣີດຢາງປະໄວ້ຢູ່ສວນຢາງພຸ້ນ ແຕ່ວ່າຍັງບໍ່ໄດ້ໄປເບິ່ງເລີຍ ເພາະວ່າ ອັນ ເມື່ອກີ້ນີ້ກໍຝົນຕົກມາ ບໍ່ຮູ້ວ່າຢາງທີ່ອີ່ແມ່ຫັ້ນຊິລາດຫຼືບໍ່ລາດ ກະຊິຢາກລາດໜ້ອຍໜຶ່ງ. ເມື່ອກີ້ນີ້ຝົນມາກະແຮງເຕີບ ແຕ່ວ່າບໍ່ລົງຕົ້ນໄມ້ໃດເມື່ອກີ້ນີ້ນະ. ສ່ວນຢາງກໍໜ້າຈະບໍ່ລົງ. ໂອ້ ມີໝາກກັນຖິ້ນທຸກຄົນເອີຍ ມັກໝາກກັນຖິ້ນນະ ມັກກິນກັບຕຳຫັ້ນນະ ມັນອະລ່ອຍ ອະລ່ອຍນະ ໝາກກັນຖິ້ນກິນກັບຕຳ. ນີ້ ອັນນີ້ກໍຄືເປັນໃບໝາກມ່ວງ ໝາກມ່ວງອ່ອນ ເພິ່ນຈະມັກເອົາ ນິຍົມເອົາໄປເຮັດຊຸບໄດ້ ໝາກມ່ວງອັນນີ້. ໝາກມ່ວງນີ້ ໄປເຮັດຊຸມໃບໝາກມ່ວງ. ປ້າ ທຸກຄົນເບິ່ງມຸມໂຕນີ້ແຮງງາມ ເປັນທ້ອງຟ້າ. ເຮືອນໄອ້ນີ້ບໍ່ມີຄົນຢູ່ ຮັບສະໝັກຄົນມາຢູ່ເດີ ວ່າຊັ້ນ. ເວົ້າໄປມົ້ວແລ້ວແຫຼະກຸກກິກນີ້. ອັນນີ້ກໍຄືນ້ຳຊານ ໂອ້ຍ ມັນກຳລັງແຫ້ງ ເຮົາຕ້ອງມາກິນປາ ເປັນຈັ່ງຊີ້ນະ. ຮູ້ສຶກວ່ານ້ຳຊານຕອນນີ້ຫັ້ນນະ ມັນແບບ ມັນຮົກໆ ແນວໃດກໍບໍ່ຮູ້ນະ ເບິ່ງແມ. ແຕ່ລະເທື່ອຫັ້ນນ້ຳຊານມັນຊິແບບ ມັນຊິບໍ່ເປັນຈັ່ງຊີ້ໃດ໋ ແຕ່ລະເທື່ອຫັ້ນນະ ນ້ຳຊານມັນຊິແປນ ທາງອັນນີ້ນີ້ນະ ມັນຊິແປນໆ ໃດ໋. ເປັນນຳແບບບໍ່ຄ່ອຍມີຄົນໄປຫາປາບໍ ຫຼືວ່າແນວໃດ? ຄືຊິແມ່ນແບບຄົນບໍ່ໄປຫາປາເນາະ ເລີຍເປັນຈັ່ງຊີ້. ນີ້ ແປນເລີດເຕີດເລີຍ ຕອນນັ້ນນະ ຕອນນີ້ຫັ້ນຕຶບ ຕຶບໆ ເລີຍ. ຕອນແລ້ວນີ້ແມ່ເປັນນຳອັນນັ້ນຊື່ໆ ຕິເນາະທຸກຄົນເນາະ ເປັນນຳແບບວ່າມັນຝົນຕົກຊື່ໆ ຕິເນາະ. ແຕ່ວ່າແຕ່ລະປີກໍບໍ່ເຄີຍເຫັນເປັນຈັ່ງຊີ້ຈັກເທື່ອໃດ໋ ຍາມຝົນ. ຄັ້ງແລກ. ໂອ້ ເອົາໝາກພຸມາກິນສົ້ມກ່ອນ ຢາກກິນສົ້ມໝາກພຸ ຕຳໃສ່ກັບໝາກແຂ້ງ. ເອີ ແມ່ນລະ ໝາກແຂ້ງຂົມ ກິນອະລ່ອຍອະລ່ອຍ. ໂອ້ ຜັກກາດຂິນນີ້ເປັນໜ່ວຍ ຄັກໆ ສະເກາະ. ເວລາຊິຊວນນີ້ນາຕຳ ເດ້ ອັນນັ້ນນະທຸກຄົນ ຕົ້ນບັກພຸກຢູ່ຫັ້ນເດ້. ນ້ອງມິວ ໄປປອກໄຖເພິ່ນ ເພິ່ນໄຖຫຍ້າເພິ່ນ ເພິ່ນໄຖເຮັດສວນເພິ່ນ ເບິ່ງແດ່ນີ້. ແປນເລີດເຕີດເລີຍບັດນີ້ ຕອນນັ້ນຫັ້ນມັນຕຶບເດ້ ແຕ່ວ່າຂ້າເພິ່ນບໍ່ໄດ້ໄຖນີ້ນະ ຊິແມ່ນດິນຜູ້ອື່ນຫັ້ນນະ. ໂອ້ ໄປເກັບໝາກກອກໃຫ້ອີ່ແມ່ເນາະ ຢາກກິນແຈ່ວໝາກກອກ. ໂອ້ ຟ້າມັນຖ່າຍຮູບເມື່ອກີ້ນີ້ ແລ້ວແບບ ແປັບໜຶ່ງ ນີ້ ອັນນີ້ກໍຄືທຳມະຊາດຢູ່ບ້ານນ້ອງກຸກກິກເອງເດີທຸກຄົນເດີ. ໃຜຢາກມາກໍມາທ່ຽວໄດ້ເດີ ຢູ່ບ້ານກຸກກິກນະ ແຕ່ວ່າຍາມນີ້ນີ້ແຫຼະ ຍາມມັນຝົນຕົກແລ້ວມັນມີນ້ຳໝອກ ແລ້ວມັນກໍຊິຮອດຍາມໜາວ. ນີ້ແຫຼະທຸກຄົນ ນີ້ຄືທຳມະຊາດບ້ານນ້ອງກຸກກິກເນາະທຸກຄົນເນາະ ຫຼັງຈາກຝົນຕົກ. ອຸ້ຍ ທຸກຄົນ ເບິ່ງໝາກອັນນີ້ແມ ໝາກຜັກອີເລີດນະ. ອັນນີ້ນີ້ຫວາ ທີ່ມັນເອັດອອກໝາກອອກຜົນອອກແມ່ແຜ່ລູກຫັ້ນນະ. ຕອນຍັງນ້ອຍຫັ້ນກີ້ເຄີຍກິນໄດ້ໝາກອັນນີ້ນະ ມັນສຸກມາ ມັນຊິຄ້າຍໆ ຄືໝາກມອນທຸກຄົນ. ມັນຊິມີລົດຊາດຫວານໆ ຕອນນັ້ນເຄີຍກິນຫັ້ນນະ ແລ້ວມັນຊິມີກິ່ນຂິວຂອງມັນ ກິ່ນຂິວສະເພາະໂຕມັນ ກໍຄືແບບມັນກິ່ນຂິວແດ່ ກິ່ນຫອມແດ່ຊີ້ນະ. ບໍ່ຊ່າງຊິວ່າມັນຊິແບບສຸກໆ ດຳໆ ຊັ້ນນະທຸກຄົນ. ເຄີຍກິນບໍ່? ກຸກກິກນີ້ຕອນຍັງນ້ອຍນີ້ ໂອ້ຍ ສຸດຍອດເດ້ທຸກຄົນເອີຍ ພາກັນໄປຫຼິ້ນ ແລ້ວໄປຊອກກິນອັນນີ້ມັນນີ້ນະ ນີ້ ມັນກໍຄືໝາກຜັກນາງເລີດເນາະທຸກຄົນເນາະ. ຜັກ ມັນກະຊິຄ້າຍໆ ກິ່ນມັນຫັ້ນນະ ກະຊິຄ້າຍໆ ຄືຜັກນາງເລີດຫັ້ນແຫຼະທຸກຄົນ ເພາະວ່າມັນເປັນໝາກຂອງມັນເດ ເປັນຜົນຂອງມັນ. ມັນໜ້າຈະບໍ່ແມ່ນແນວເຮັດແນວ ມັນໜ້າຈະແມ່ນເປັນໝາກ ເພິ່ນເອົາໄປເຮັດແນວນີ້ ໜ້າຈະແມ່ນເອົາເຄືອມັນ. ມັນເກີດແມ່ແຜ່ລູກກະເຫັນແຕ່ເຄືອມັນເດ ບໍ່ເຫັນມັນອອກເອງຈັກເທື່ອເນາະ. ໜ້າຊິແມ່ນເນາະທຸກຄົນເນາະ. ຕຸ່ມກ່ອນ ເປັນກິ່ນຂອງອີເລີດເລີຍທຸກຄົນ. ບ້ານກຸກກິກນີ້ຊິເອີ້ນວ່າຜັກອີເລີດເດ້. ບາງບ່ອນນີ້ເພິ່ນຈະຮ້ອງວ່າຜັກນາງເລີດ. ນີ້ ບາງຄົນກໍຮ້ອງນາງເລີດຫັ້ນແຫຼະເນາະ ເພາະວ່າຖ້າຮ້ອງອີເລີດແລ້ວມັນບໍ່ມ່ວນເນາະທຸກຄົນເນາະ. ນີ້ ນີ້ຫອມ ໂອ້ ມາຂ້າມເຮືອນນັ້ນນະ ເບິ່ງແມ. ປາດ ລໍນ້ຳລາຍຂະໜາດເລີຍທຸກຄົນເອີຍ. ຈະແມ່ນວ່າເປັນຕາແຊບ ມາຂ້າມເຮືອນນັ້ນນະ. ໄປຂໍເພິ່ນກ່ອນມື້ໜ້ານະ ຫິວໆ. ຕອນນັ້ນຫັ້ນ ຕອນແຕ່ກີ້ຫັ້ນນະ ຕອນແຕ່ກີ້ຫັ້ນຢູ່ເຮືອນກຸກກິກນີ້ຊິມີຕົ້ນມະຂາມຕົ້ນໜຶ່ງໃດ໋. ຕອນທີ່ບໍ່ໄດ້ເອົາດິນໃຫ້ແມ່ປ້າຄູນ ຍັງບໍ່ທັນໄດ້ເອົາດິນໃຫ້ແມ່ປ້າ ແມ່ປ້າຍັງບໍ່ທັນມາປຸກເຮືອນວ່າຊີ້ຊະໄປ. ຊິມີຕົ້ນມະຂາມຢູ່ແຖວນີ້ແຫຼະ ແຖວນີ້ແຫຼະ ນີ້ແຫຼະ. ເປັນມະຂາມຫວານອີກແລ້ວທຸກຄົນ ມະຂາມຢູ່ແຖວນີ້ນະ ຈະເປັນມະຂາມຫວານ ຫວານຫວານເດ້ທຸກຄົນ ແບບຕອນມັນດິບນີ້ກະຫວານທຸກຄົນ ກິນສົ້ມ ບໍ່ໄດ້ ບໍ່ແຊບ ກິນສົ້ມເນາະ ກິນສຸກກະແຊບເນາະທຸກຄົນເນາະ ເພາະວ່າມັນຫວານແຮງ ທີ່ຈື່ຄວາມໄດ້ຫັ້ນນະ. ຢູ່ສວນໂຕນີ້ນີ້ຊິເປັນສວນໝາກໄມ້ເລີຍກໍວ່າໄດ້ ເປັນໝາກໄມ້ທຳມະຊາດຫັ້ນນະທຸກຄົນ ໝາກໄມ້ທຳມະຊາດທີ່ແບບຜູ້ເຖົ້າຜູ້ແກ່ ຄືພໍ່ຕູ້ແມ່ຕູ້ເພິ່ນຫາກັນມາປຸກດິນປຸກເຮືອນຈັ່ງຊີ້ນະ ເພິ່ນພາກັນເອົາໝາກອັນນັ້ນໝາກອັນນີ້ມາປູກເສີ ເນື່ອງຈາກວ່າລາວມີລູກຫຼາຍຄົນຊີ້ນະ ລາວມີລູກຫຼາຍຄົນ ແລ້ວລາວເອົາອັນນັ້ນອັນນີ້ມາປູກ. ເຫັນຕອນນັ້ນຫັ້ນມີຕົ້ນໝາກນ້ຳນົມ ຕົ້ນອັນເດີ ຈົນວ່າເຕັມເລີຍສວນໂຕເຮືອນປ້າຄູນຫັ້ນນະ. ເພິ່ນມາຢູ່ຫວ່າງ 4-5 ປີຫຼັງນີ້ລະ ເພິ່ນກໍພາກັນເລີ່ມປັບປຸງມັນໃໝ່ ລະກະເອົາອອກ ເອົາອອກເບິດເລີຍ ບໍ່ມີເລີຍ. ຕອນນັ້ນມີ ໂອ້ ຕອນນັ້ນຫັ້ນ ໂອ້ ໝາກໄມ້ຫຼາຍເດ້ ມີໝາກຫຸ່ງ ໝາກຜານແດ່ ໝາກອັນນ້ຳນົມ ສາມ ສີ່ ຫ້າຕົ້ນພຸ້ນ ໝາກນ້ຳນົມນະ ລະກະຕົ້ນມະຂາມແດ່ ລະກະຕົ້ນໜໍ່ໄມ້ ໜໍ່ໄມ້ທີ່ເປັນໜໍ່ໄມ້ອັນ ໜໍ່ໄມ້ຫວານຫັ້ນນະ. ບາດນີ້ມາລະ ແມ່ປ້າມາປຸກເຮືອນເສີ ລະເຮົາກໍຈຳເປັນຕ້ອງໄດ້ເອົາອອກ ເພາະວ່າຕົ້ນໄມ້ທີ່ອັນກຸກກິກເວົ້າໄປຫັ້ນນະ ມັນເປັນຕົ້ນໄມ້ໃຫຍ່ທຸກຄົນ ມັນເປັນຕົ້ນໄມ້ໃຫຍ່ ລະມັນເລີຍເຮັດໃຫ້ແບບ ຖ້າເຮົາມາປຸກເຮືອນໃສ່ແມ່ນບໍ່ ມາປຸກເຮືອນໃສ່ລະມັນຊິຫັກທັບເຮືອນ ລະກໍເລີຍຕ້ອງໄດ້ໂຄ່ນຖິ້ມເນາະທຸກຄົນເນາະ. ລະກະຍັງແຕ່ສ່ວນດ້ານເນີນີ້ ມີຕົ້ນໝາກກ້ວຍ ຖ້າເປັນຕົ້ນດັ້ງເດີມຫັ້ນຈະແມ່ນຕົ້ນໝາກພ້າວ ລະກະຕົ້ນອັນໝາກມອນໄຂ່ ໝາກສີເຫຼືອງໆຫັ້ນທຸກຄົນ ປະມານນີ້ ແມ່ນບໍ່ວະ? ແມ່ນລະ ປະມານນີ້ ຕົ້ນອັນສວນດ້ານນີ້ທີ່ມັນດັ້ງເດີມນະ ແຕ່ວ່າໂຕນີ້ຫັ້ນບູລະນະເປັນເຮືອນ ໄປທຸກຄົນ. ດຽວຄລິບນີ້ກຸກກິກຈະພາທຸກຄົນໄປກ່ອນເດີ ຄືບັນຍາກາດດີແຮງທຸກຄົນ ບັນຍາກາດຟ້າຫຼັງຝົນ ຕອນນີ້ກໍຄືຊິແມ່ນຝົນຕົກລົງມາອີກແລ້ວທຸກຄົນເອີຍ. ໃນຄລິບນີ້ນ້ອງໄປກ່ອນເດີທຸກຄົນ ເຈີກັນໃນຄລິບວິດີໂອໜ້າເດີ ວ່າກິກຈະພາ FC ໄປໃສ ຄລິບນີ້ໄປ